ວັງຊາ. ຍາທ່ານກໍພະຍາຍາມເລົ່າຢູ່ ບໍ່ຢາກຈື່ຊື່ວັດ ແຕ່ມັນງ່າຍແທ້ໆ ກໍວັດວັງຊ້າງໂລດແຫຼະ ມັນຈື່ດີເນາະ. ເພິ່ນກໍໄດ້ມີບຸນຜ້າປ່າແລ້ວວ່າເນາະ. ຈັດບຸນຜ້າປ່າຂຶ້ນ. ທີ່ຈິງຍາທ່ານກໍຮູ້ຫວ່າງບ່າຍໆນີ້ແຫຼະ ຍາຄູເຈມໂທຫາວ່າ ອາຈານຍາແກ້ວອຸດອນຢາກມົນ ຍາຈຽບມົນໃຫ້ໄປເທດບຸນຜ້າປ່າວ່າຊັ້ນ. ຫ້ວຍ ຄືມາເອົາດ່ວນແທ້ເນາະວ່າຊັ້ນ. ແຕ່ກີ້ກໍບໍ່ທັນໄດ້ໂທ ແຕ່ເຫັນໃນອັນລາວແທັກເຂົ້າທາງເມັສເຊັນເຈີຫັ້ນແຫຼະ ກໍເລີຍອ່ານເບິ່ງ ແລ້ວສົ່ງຂໍ້ຄວາມໄປ ເລີຍໂທຖາມຄືນລາຍລະອຽດ. ເອົາ ກໍພໍມາໄດ້ຢູ່ ວ່າມື້ນີ້ກໍວ່າງຢູ່ ກໍເລີຍຍາດເວລາມາ. ຈັ່ງຊັ້ນຕໍ່ໄປນີ້ເນາະ ເພື່ອເປັນການເພີ່ມພູນຄວາມຮູ້ຄວາມເຂົ້າໃຈໃນຫຼັກທຳຄຳສອນຂອງພະສຳມາສຳພຸດທະເຈົ້າ ຍາທ່ານກໍນຳເອົາພະສູດ ສູດໜຶ່ງ ທີ່ມີຊື່ວ່າອະພິສັນທະສູດ ວ່າດ້ວຍມະຫາທານ. ນີ້ ພວກເຮົາທັງຫຼາຍກໍເລື່ອງທານ ທານກໍແປວ່າການໃຫ້ ແລ້ວກໍເປັນບຸນທີ່ຊາວພຸດທັງຫຼາຍເຮົານິຍົມກັນທຳ ນິຍົມກັນເຮັດກັນທຳ ກໍຄືການໃຫ້ທານ ເພາະມັນເປັນບຸນກິລິຍາວັດຖຸຂໍ້ແລກ ຫຼື ຂໍ້ທຳອິດ ໃນບຸນກິລິຍາວັດຖຸສາມ ຄືທານະໄມ ບຸນສຳເລັດຈາກການໃຫ້ທານນະ, ສີລະໄມ ບຸນສຳເລັດຈາກການຮັກສາສິນ, ພາວະນາໄມ ບຸນສຳເລັດຈາກການຈະເລີນພາວະນາ. ແລະ ມັນກໍຢູ່ໃນຂໍ້ທີໜຶ່ງນີ້ ບຸນສຳເລັດຈາກການໃຫ້ທານ. ແຕ່ວ່າທານອັນນີ້ ສຳລັບທານນະວັດຖຸນັ້ນ ຫຼືເອີ້ນວ່າອາມິດສະທານນີ້ ອັນນີ້ກໍຕ້ອງ ຍາທ່ານຈະຄົງຊິບໍ່ໄດ້ອະທິບາຍ ເພາະໃນມື້ນີ້ບໍ່ແມ່ນເວົ້າເລື່ອງທານວັດຖຸເນາະ. ແຕ່ສ່ວນໃຫຍ່ເຮົາກໍເຂົ້າໃຈຢ່າງນັ້ນ ເພາະວ່າໃຫ້ທານນີ້ກໍຕ້ອງມີປັດໄຈ ປັດໄຈສີ່ນັ້ນເປັນຫຼັກ ຜ້ານຸ່ງ ຜ້າຫົ່ມ ຫຼື ຜ້າຈີວອນ ອາຫານ ຫຼື ອາຫານບິນທະບາດ ອາຫານຫວານຄາວ ແລະກະເສນາສະນະ ທີ່ຢູ່ອາໄສ. ປັດໄຈສຸດທ້າຍກໍຄືຢາຮັກສາໂລກ ນີ້ ແລະກະບໍລິຂານອື່ນໆທີ່ຈຳເປັນແກ່ການດຳລົງຊີວິດ ຫຼື ແກ່ສະມະນະສາຮູບ ເຫຼົ່ານີ້ເປັນຕົ້ນ. ເຮົາກະທານ ແລ້ວກະຄິດເຖິງວັດຖຸ ຫຼື ເປັນອາມິດສະທານຫຼາຍກວ່າ. ແຕ່ຄັນເວົ້າໃຫ້ໝົດກະມີຢູ່ທານອີກຢ່າງໜຶ່ງ ກໍວ່າທຳມະທານ ໃຫ້ທຳມະເປັນທານ ການສະແດງທຳ ການກ່າວທຳ ບອກສອນແກ່ຄົນອື່ນ ບໍ່ວ່າຈະເປັນພິກຂຸ ພະສົງສາມະເນນ ແມ່ຂາວແມ່ຊີ ສະແດງທຳແກ່ກັນແລະກັນ ຫຼື ແກ່ຄາລະວາດຍາດໂຍມ ກໍເປັນການໃຫ້ທານ ເອີ້ນວ່າເປັນທຳມະທານ. ແຕ່ມື້ນີ້ມີຊື່ວ່າມະຫາທານ. ແລ້ວມາລອງຟັງເບິ່ງ ມັນຊິມີສິ່ງເຫຼົ່ານີ້ບໍ່? ບໍ່ມີອາມິດເດ້ ບອກເລີຍວ່າມື້ນີ້ບໍ່ມີອາມິດສະທານ ແຕ່ຊ້ຳພັດເປັນມະຫາທານ. ມະຫາທານຄືແປວ່າທານອັນໃຫຍ່ ເພາະວ່າມະຫາແປວ່າໃຫຍ່ເນາະ ກໍສະແດງວ່າທານອັນໃຫຍ່ເນາະ ເປັນທານທີ່ໃຫຍ່ ທີ່ຍິ່ງໃຫຍ່. ແຕ່ພັດບໍ່ມີວັດຖຸເລີຍເດ້ບາດນີ້ ບໍ່ມີສິ່ງຂອງເລີຍ ມັນກໍແປກຢູ່ ແຕ່ເພິ່ນກໍຈັດວ່າເປັນມະຫາທານ. ໃນພະສູດນີ້ ພະພຸດທະເຈົ້າຕັດວ່າ ພິກຂຸທັງຫຼາຍ ທານຫ້າປະການນີ້ເປັນມະຫາທານ ທີ່ຮູ້ກັນວ່າລ້ຳເລີດ ຮູ້ກັນມານານ. ຮູ້ກັນວ່າລ້ຳເລີດ ຮູ້ກັນມານານ ຮູ້ກັນວ່າເປັນອະລິຍະວົງ ເປັນ ປັນວົງຂອງພະອະລິຍະ, ເປັນຂອງເກົ່າໃນອະດີດ, ບໍ່ຖືກລົບລ້າງ. ເວົ້າພາສາໄທໄປນັ້ນກໍໄດ້ເນາະ, ໄມ່ຖືກລົບລ້າງ ແລ້ວບໍ່ເຄີຍຖືກລົບລ້າງໃນປັດຈຸບັນ, ບໍ່ຖືກລົບລ້າງໃນອະນາຄົດ, ກໍຈັກບໍ່ຖືກລົບລ້າງ, ບໍ່ຖືກສະມະນະພາມຜູ້ຮູ້ຄັດຄ້ານ. ສະມະນະພາມຜູ້ຮູ້ນີ້ ບໍ່ຄັດຄ້ານ, ໄມ່ຄັດຄ້ານເລີຍນະ. ທານຫ້າປະການອັນໃດແດ່? ຄື ໜຶ່ງ ອະລິຍະສາວົກໃນທຳວິໄນນີ້ ເປັນຜູ້ລະເວັ້ນຂາດຈາກການຂ້າສັດ. ນີ້ ບໍ່ຂ້າສັດ ຂໍ້ທີໜຶ່ງ. ຟັງຄັກໆນະ, ອະລິຍະສາວົກໃນທຳວິໄນນີ້ ເປັນຜູ້ເວັ້ນຂາດ, ເວັ້ນຂາດເລີຍຈາກການຂ້າສັດ. ອະລິຍະສາວົກຜູ້ເວັ້ນຈາກການຂ້າສັດແລ້ວ ຊື່ວ່າໃຫ້ຄວາມບໍ່ມີໄພ, ໃຫ້ຄວາມບໍ່ມີເວນ, ໃຫ້ຄວາມບໍ່ບຽດບຽນແກ່ສັດທັງຫຼາຍ. ນີ້ ອັນຄຳວ່າໃຫ້ໃນທີ່ນີ້ນະ ບໍ່ແມ່ນໃຫ້ວັດຖຸສິ່ງຂອງ, ຄືໃຫ້ຄວາມບໍ່ມີໄພ, ໃຫ້ຄວາມບໍ່ມີເວນ, ໃຫ້ຄວາມບໍ່ບຽດບຽນແກ່ສັດທັງຫຼາຍ. ອັນໂຕນີ້ແຫຼະທີ່ເປັນມະຫາທານນະ. ໃຫ້ຄວາມບໍ່ມີໄພ ກໍຄືບໍ່ໃຫ້ມີຄວາມຢ້ານກົວ ເພາະບໍ່ໄປຂ້າເຂົາເຈົ້າ, ບໍ່ໄປຂ້າສັດອື່ນ, ບໍ່ທຳລາຍຊີວິດຂອງສັດອື່ນ. ໃຫ້ຄວາມບໍ່ມີເວນ, ຄັນບໍ່ຂ້າກັນ ມັນກໍບໍ່ມີເວນ, ບໍ່ຈອງກຳຈອງເວນກັນ, ບໍ່ອາຄາດຈອງເວນກັນ, ບໍ່ຜູກໃຈເຈັບໃຈແຄ້ນ. ໃຫ້ຄວາມບໍ່ບຽດບຽນ, ບໍ່ປະທຸສຮ້າຍຮ່າງກາຍກັນ ດ້ວຍຝ່າມື, ດ້ວຍໄມ້ຄ້ອນກ້ອນດິນ. ເພາະວ່າການບຽດບຽນໂດຍການທຳລາຍຊີວິດກັນນີ້ ກໍຕ້ອງໄດ້ທຸບຕີຂ້າຟັນລັນແທງກັນ, ຈຶ່ງເອີ້ນວ່າໃຫ້ຄວາມບໍ່ບຽດບຽນແກ່ສັດທັງຫຼາຍບໍ່ມີປະມານ, ຍ່ອມເປັນຜູ້ມີສ່ວນແຫ່ງຄວາມບໍ່ມີໄພ. ເມື່ອເຮົາບໍ່ມີໄພແກ່ຜູ້ອື່ນ, ເຮົາກໍຍ່ອມບໍ່ມີໄພ, ຜູ້ອື່ນກໍບໍ່ທຳຄວາມຢ້ານກົວແກ່ເຮົາ. ເມື່ອໃຫ້ຄວາມບໍ່ມີເວນນະ ມີສ່ວນ, ໝາຍຄວາມວ່າ ເຮົາບໍ່ໃຫ້ໄປຈອງກຳຈອງເວນກັບຜູ້ອື່ນ, ເຮົາກໍມີສ່ວນຂອງຄວາມເປັນຜູ້ບໍ່ມີເວນນະ. ເມື່ອເຮົາບໍ່ບຽດບຽນຜູ້ອື່ນ, ເຮົາກໍມີສ່ວນທີ່ຜູ້ອື່ນຈະບໍ່ບຽດບຽນເຮົາ. ເອີ້ນວ່າ ຄັນຮັກສາສິນຂໍ້ທີໜຶ່ງໄດ້, ບໍ່ຂ້າສັດຕັດຊີວິດ, ບໍ່ທຳລາຍຊີວິດຂອງສັດອື່ນແລ້ວ, ຜູ້ນັ້ນກໍຈະບໍ່ມີເວນ, ບໍ່ມີໄພ, ບໍ່ມີຄວາມບຽດບຽນ. ນັ້ນ ເກີດຊາດໃດພົບໃດ, ເພາະເຮົາໃຫ້ຄວາມບໍ່ມີໄພ, ບໍ່ມີເວນ, ບໍ່ບຽດບຽນຜູ້ອື່ນ. ນັ້ນແຫຼະ ອັນເປັນມະຫາທານຂໍ້ທີໜຶ່ງ. ນີ້ເປັນທານປະການທີໜຶ່ງ, ເປັນມະຫາທານທີ່ຮູ້ກັນວ່າລ້ຳເລີດ, ຮູ້ກັນມານານ, ຮູ້ກັນວ່າເປັນອະລິຍະວົງ, ເປັນຂອງເກົ່າໃນອະດີດ, ບໍ່ຖືກລົບລ້າງແລ້ວ, ບໍ່ຖືກລົບລ້າງໃນປັດຈຸບັນ ແລະ ບໍ່ຖືກລົບລ້າງໃນອະນາຄົດ. ກໍຈະບໍ່ຖືກລົບລ້າງ, ບໍ່ຖືກສະມະນະພາມຜູ້ຮູ້ຄັດຄ້ານ. ນີ້ເປັນຫ່ວງບຸນຫ່ວງກຸສົນປະການທີສີ່, ນຳສຸກມາໃຫ້. ໂອ້ຍ ມັນບໍ່ແມ່ນອ່ານລັດບໍ່ນີ້? ໂອ້ຍ ຂໍອະໄພເດີ. ມັນອ່ານລັດເດ້ນີ້ເນາະ. ໜຶ່ງ ສອງ ສາມ ຂໍ້ສອງ ໂອ້ ປະການທີໜຶ່ງເປັນມະຫາທານ ນັ້ນແຫຼະ. ແຕ່ວ່າມັນ ນິທານໄປອ່ານ ມັນ ໂອ້ ອະພິນທັດຕະສູດພີ້ ມັນຂໍ້ຕົ້ນ ຂໍຍ້ອນຄືນເນາະ. ອັນນີ້ມັນໄປອ່ານລັດອີ່ຫຼີ. ໂອ້ ແມ່ນແທ້ ແມ່ນແທ້. ເອົາ ຂໍອ່ານຄືນ. ໄປອ່ານໃສ່ກະໂຕມະຫາທານໂລດ. ທີ່ ທີ່ຈິງມັນອະພິສັນຕະສູດມັນມີຂໍ້ຕົ້ນເນາະ ເລີ່ມຕົ້ນ ເລີ່ມໃໝ່. ອະພິສັນຕະສູດວ່າດ້ວຍຫ່ວງບຸນຫ່ວງກຸສົນ ມັນມີໂຕນີ້ ມັນຢູ່ຮ່ວມກັນກັບໂຕນີ້. ພິກຂຸທັງຫຼາຍ ແປວ່າຫ່ວງບຸນຫ່ວງກຸສົນແປດປະການ. ມັນຕ້ອງເວົ້າມາແຕ່ພີ້ ມັນບໍ່ແມ່ນແຕ່ຫ້າ ມັນມີສາມບວກເຂົ້າໄປອີກ. ຂໍອ່ານຄືນໜ້ອຍໜຶ່ງ ໄປລັດເອົາໂຕມະຫາທານ. ຫ່ວງບຸນຫ່ວງກຸສົນແປດປະການ ນຳສຸກມາໃຫ້ ເປັນໄປເພື່ອໃຫ້ໄດ້ອາລົມດີ ມີສຸກເປັນຜົນ ໃຫ້ເກີດໃນສະຫວັນ ເປັນໄປເພື່ອເກື້ອກູນ ເພື່ອສຸກທີ່ໜ້າປາດຖະໜາ ໜ້າຮັກໃຄ່ ໜ້າພໍໃຈ. ຫ່ວງບຸນຫ່ວງກຸສົນແປດປະການ ອັນໃດແດ່ ຄື ພີ້ບາດນີ້ ໜຶ່ງ ອະລິຍະສາວົກໃນທຳວິໄນນີ້ ເປັນຜູ້ເຖິງພະພຸດທະເຈົ້າເປັນສະລະນະ. ນີ້ເປັນຫ່ວງບຸນກຸສົນປະການທີໜຶ່ງ ນຳສຸກມາໃຫ້ ເປັນໄປເພື່ອໃຫ້ໄດ້ອາລົມດີ ມີສຸກເປັນຜົນ ໃຫ້ເກີດໃນສະຫວັນ ເປັນໄປເພື່ອເກື້ອກູນ ເພື່ອສຸກທີ່ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ຄືຂໍ້ທີໜຶ່ງນີ້ ການທີ່ອະລິຍະສາວົກໃນທຳວິໄນນີ້ ເປັນຜູ້ເຖິງພະພຸດທະເຈົ້າເປັນສະລະນະ ເປັນທີ່ເພິ່ງ ເປັນທີ່ເພິ່ງ. ນີ້ມັນເຂົ້າຢູ່ກັບເຮົາສະມາທານສິນທຸກຄັ້ງ ເຫັນບໍ່? ສະມາທານສິນທຸກຄັ້ງຕ້ອງເຂົ້າເຖິງໄຕສະລະນະຄົມກ່ອນ ແມ່ນບໍ່? ພຸດທັງສະລະນັງຄັດສາມິ ຂ້າພະເຈົ້າຂໍເຖິງພະພຸດທະເຈົ້າວ່າເປັນສະລະນະ. ນີ້ ອັນນີ້ເປັນຫ່ວງບຸນຫ່ວງກຸສົນປະການທີໜຶ່ງເນາະ. ນີ້ພຽງເຂົ້າເຖິງພະລັດຕະນະໄຕ ເຖິງພະພຸດທະເຈົ້າເປັນສະລະນະນີ້ ກໍເປັນຫ່ວງບຸນໃຫຍ່ນີ້ເດ້ ເໝືອນວັງນ້ຳໃຫຍ່ ຫ່ວງຄືເປັນຊ່ວງໆ ເປັນໄລຍະ ເໝືອນວັງນ້ຳໃຫຍ່ ແມ່ນວ່າຫ່ວງບຸນໃຫຍ່. ນຳສຸກມາໃຫ້ ເປັນໄປເພື່ອໃຫ້ໄດ້ອາລົມດີ ມີສຸກເປັນຜົນ ໃຫ້ເກີດໃນສະຫວັນ ເປັນໄປເພື່ອເກື້ອກູນ ເພື່ອສຸກ ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ສອງ ອະລິຍະສາວົກເປັນຜູ້ເຖິງພະທຳເປັນສະລະນະ ນີ້ເປັນຫ່ວງບຸນຫ່ວງກຸສົນປະການທີສອງເນາະ ນຳສຸກມາໃຫ້ ເປັນໄປເພື່ອໃຫ້ໄດ້ອາລົມດີ ມີສຸກເປັນຜົນໃຫ້ເກີດໃນສະຫວັນ ເປັນໄປເພື່ອເກື້ອກູນ ເພື່ອສຸກທີ່ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ອັນນີ້ກະເຂົ້າກັບຂໍ້ທີ່ເຮົາສະມາທານໄຕສະລະນະຄົມຂໍ້ທີສອງວ່າ ທຳມັງສະລະນັງຄັດສາມິ ຂ້າພະເຈົ້າຂໍເຖິງພະທຳເປັນທີ່ເພິ່ງ ຫຼືເປັນສະລະນະ. ນີ້ ສາມ ອະລິຍະສາວົກເປັນຜູ້ເຖິງພະສົງເປັນສະລະນະ ນີ້ເປັນຫ່ວງບຸນກຸສົນປະການທີສາມ ນຳສຸກມາໃຫ້ ເປັນໄປເພື່ອໃຫ້ໄດ້ອາລົມດີ ມີສຸກເປັນຜົນ ໃຫ້ເກີດໃນສະຫວັນ ເປັນໄປເພື່ອເກື້ອກູນ ເພື່ອສຸກທີ່ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ກໍໝາຍຄວາມວ່າ ທີ່ເຮົາສະມາທານໄຕສະລະນະຄົມຂໍ້ທີສາມເນາະວ່າ ສັງຄັງສະລະນັງຄັດສາມິ ຂ້າພະເຈົ້າຂໍເຖິງພະສົງເປັນສະລະນະ. ນີ້ ອັນນີ້ກໍເປັນຫ່ວງບຸນໃຫຍ່ປະການທີສາມເນາະ. ບາດນີ້ຈັ່ງມາຮອດມະຫາທານພີ້ ແຕ່ວ່າອ່ານລັດ ຂໍອະໄພ. ພິກຂຸທັງຫຼາຍ ວ່າທານຫ້າປະການນີ້ເປັນມະຫາທານ ທີ່ຮູ້ກັນວ່າລ້ຳເລີດ ຮູ້ກັນມານານ ຮູ້ກັນວ່າເປັນອະລິຍະວົງ ເປັນຂອງເກົ່າໃນອະດີດ ບໍ່ຖືກລົບລ້າງ ແລ້ວບໍ່ເຄີຍຖືກລົບລ້າງໃນປັດຈຸບັນ ບໍ່ຖືກລົບລ້າງໃນອະນາຄົດ ກໍຈະບໍ່ຖືກລົບລ້າງ ບໍ່ຖືກສະມະນະພາມຜູ້ຮູ້ຄັດຄ້ານ. ທານຫ້າປະການອັນໃດແດ່ ຄື ອັນນີ້ໄດ້ອ່ານໄປແລ້ວເນາະ ກໍຂໍອ່ານຜ່ານໄປອີກເທື່ອໜຶ່ງ. ອະລິຍະສາວົກໃນທຳວິໄນນີ້ເປັນຜູ້ລະເວັ້ນຂາດ ເວັ້ນຂາດຈາກການຂ້າສັດ. ອະລິຍະສາວົກຜູ້ເວັ້ນຂາດຈາກການຂ້າສັດແລ້ວ ຊື່ວ່າໃຫ້ຄວາມບໍ່ມີໄພ ໃຫ້ຄວາມບໍ່ມີເວນ ໃຫ້ຄວາມບໍ່ບຽດບຽນແກ່ສັດທັງຫຼາຍ ໂດຍບໍ່ມີປະມານ ຍ່ອມເປັນຜູ້ມີສ່ວນ ແຫ່ງຄວາມບໍ່ມີໄພ, ຄວາມບໍ່ມີເວນ, ຄວາມບໍ່ບຽດບຽນ ອັນບໍ່ມີປະມານ. ນີ້ເປັນທານປະການທີໜຶ່ງ ເປັນມະຫາທານ. ນີ້ ການຮັກສາສິນນີ້ເປັນມະຫາທານເດ້ ຂໍ້ທີໜຶ່ງ. ເພາະໃຫ້ ສິ່ງທີ່ໃຫ້ເປັນມະຫາທານອັນໃຫຍ່ນັ້ນ ຄືໃຫ້ຄວາມບໍ່ມີໄພ ບໍ່ໃຫ້ຜູ້ອື່ນຢ້ານກົວ, ໃຫ້ຄວາມບໍ່ມີເວນ, ໃຫ້ຄວາມບໍ່ອາຄາດຈອງເວນເຊິ່ງກັນແລະກັນ, ບໍ່ຜູກໃຈເຈັບໃຈແຄ້ນນະ. ບາດນີ້ ໃຫ້ຄວາມບໍ່ບຽດບຽນ ນີ້ ໃຫ້ສາມຢ່າງນີ້ຖືວ່າໃຫ້ເປັນມະຫາທານ. ເປັນມະຫາທານທີ່ຮູ້ກັນວ່າລ້ຳເລີດ, ຮູ້ກັນມານານ, ຮູ້ກັນວ່າເປັນອະລິຍະວົງ, ເປັນວົງຂອງພະອະລິຍະ, ເປັນຂອງເກົ່າ ໃນອະດີດບໍ່ຖືກລົບລ້າງແລ້ວ, ບໍ່ເຄີຍຖືກລົບລ້າງ, ໃນປັດຈຸບັນບໍ່ຖືກລົບລ້າງ, ໃນອະນາຄົດກໍຈະບໍ່ຖືກລົບລ້າງ, ບໍ່ຖືກສະມະນະພຣາມຜູ້ຮູ້ຄັດຄ້ານ. ນີ້ເປັນຫ່ວງບຸນຫ່ວງກຸສົນປະການທີສີ່ ຕໍ່ຈາກໄຕສະລະນະຄົມນະ. ສິນຂໍ້ໜຶ່ງມາບວກເຂົ້າກັບສາມຂໍ້ ກໍເລີຍເປັນຫ່ວງນ້ຳ ຫ່ວງບຸນກຸສົນປະການທີສີ່ ເປັນຫ່ວງບຸນໃຫຍ່ປະການທີສີ່ ແລະ ເປັນມະຫາທານດ້ວຍ. ນຳສຸກມາໃຫ້ເປັນໄປເພື່ອໃຫ້ໄດ້ອາລົມດີ, ມີສຸກເປັນຜົນ, ໃຫ້ເກີດໃນສະຫວັນເປັນໄປເພື່ອເກື້ອກູນ, ເພື່ອສຸກທີ່ໜ້າປາດຖະໜາ, ໜ້າໃຄ່, ໜ້າພໍໃຈ, ໜ້າພໍໃຈ. ຈັ່ງວ່າມາຟັງອັນພະພຸດທະເຈົ້າເພິ່ນເທດ, ຈັ່ງແມ່ນເພິ່ນໝັ່ນເທດເນາະ. ຂຶ້ນຕົ້ນກໍເວົ້າ, ທ່າມກາງກໍເວົ້າ, ສຸດທ້າຍກໍເວົ້າອີກອັນເກົ່ານັ້ນ, ໜ້າຮັກ, ໜ້າພໍໃຈ, ໜ້າປາດຖະໜາ. ໂອ້ຍ ອາດຕະມາວ່າ ອະນຸສາສະນີປາຕິຫານ, ພະພຸດທະເຈົ້າສະແດງທຳໂດຍປາຕິຫານ, ໂດຍພິດສະດານ, ໜ້າອັດສະຈັນ. ແຕ່ເຮົາອ່ານຂອງເພິ່ນຊື່ໆກໍຍັງເມື່ອຍແລ້ວນະ. ຂໍ້ສອງ ບາດນີ້ ສຳລັບມະຫາທານເດ້, ອະລິຍະສາວົກເປັນຜູ້ລະເວັ້ນຂາດຈາກການລັກຊັບນະ, ເວັ້ນຂາດຈາກການລັກຊັບ ໝາຍເຖິງສິນຂໍ້ທີສອງ ສິນຫ້ານະ. ເວັ້ນຈາກການລັກຊັບ ຊື່ວ່າໃຫ້ຄວາມບໍ່ມີໄພນະ, ໃຫ້ຄວາມບໍ່ມີເວນ, ໃຫ້ຄວາມບໍ່ບຽດບຽນແກ່ສັດທັງຫຼາຍບໍ່ມີປະມານ. ຍ່ອມເປັນຜູ້ມີສ່ວນແຫ່ງຄວາມບໍ່ມີໄພ, ບໍ່ມີເວນ, ບໍ່ມີຄວາມບຽດບຽນ ອັນຫາປະມານບໍ່ໄດ້. ນີ້ເປັນທານປະການທີສອງ ເປັນມະຫາທານ. ຮູ້ກັນວ່າລ້ຳເລີດ, ຮູ້ກັນມານານ, ຮູ້ກັນວ່າເປັນອະລິຍະວົງ, ເປັນຂອງເກົ່າ ໃນອະດີດບໍ່ຖືກລົບລ້າງແລ້ວ, ບໍ່ຖືກລົບລ້າງໃນປັດຈຸບັນ, ບໍ່ຖືກລົບລ້າງໃນອະນາຄົດ ກໍຈະບໍ່ຖືກລົບລ້າງ, ບໍ່ຖືກສະມະນະພຣາມຜູ້ຮູ້ຄັດຄ້ານ. ນີ້ເປັນຫ່ວງບຸນຫ່ວງກຸສົນປະການທີຫ້າ ນັ້ນເນາະ. ອ້າວ ອະລິຍະສາວົກ ບາດນີ້ຂໍ້ຕໍ່ໄປ ຂໍ້ທີສາມ ມະຫາທານຂໍ້ທີສາມ ເປັນຜູ້ລະເວັ້ນຂາດຈາກການປະພຶດຜິດໃນກາມ. ນີ້ ອັນນີ້ຊິບໍ່ອ່ານຄືນເນາະ ເພາະເນື້ອໃນອັນຄືກັນເບິດ. ຂໍອ່ານຂໍ້ທີສີ່ໄປເລີຍ. ອະລິຍະສາວົກເປັນຜູ້ລະເວັ້ນຂາດຈາກການເວົ້າຕົວະ, ເວົ້າ ພາສາໄທວ່າພູດເທັດນະ. ຂໍ້ຫ້າ ອະລິຍະສາວົກເປັນຜູ້ລະເວັ້ນຂາດຈາກການເສບຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນເຫດແຫ່ງຄວາມປະໝາດ. ອະລິຍະສາວົກຜູ້ເວັ້ນຂາດຈາກການເສບຂອງມຶນເມົາ ຄືສຸລາ ແລະ ເມໄລ ອັນເປັນເຫດແຫ່ງຄວາມປະໝາດແລ້ວ. ທຸກຂໍ້ຄືກັນເບິດເນາະ, ການເວັ້ນຂາດຈາກການປະພຶດໃນກາມຄືກັນ, ເວັ້ນຈາກການເວົ້າຕົວະກໍຕາມຄືກັນ. ກໍຊື່ວ່າໃຫ້ຄວາມບໍ່ມີໄພ, ໃຫ້ຄວາມບໍ່ມີເວນ, ໃຫ້ຄວາມບໍ່ບຽດບຽນແກ່ສັດທັງຫຼາຍ ບໍ່ມີປະມານ, ຍ່ອມເປັນຜູ້ມີສ່ວນແຫ່ງຄວາມບໍ່ມີໄພ, ຄວາມບໍ່ມີເວນ, ຄວາມບໍ່ບຽດບຽນ ອັນບໍ່ມີປະມານ. ນີ້ເປັນທານປະການທີຫ້າ ເປັນມະຫາທານ, ເປັນທານອັນໃຫຍ່. ທີ່ຮູ້ກັນວ່າລ້ຳເລີດ, ຮູ້ກັນມານານ, ຮູ້ວ່າເປັນອະລິຍະວົງ, ເປັນຂອງເກົ່າໃນອະດີດ ບໍ່ຖືກລົບລ້າງແລ້ວ, ບໍ່ເຄີຍຖືກລົບລ້າງໃນປັດຈຸບັນ, ບໍ່ຖືກລົບລ້າງໃນອະນາຄົດ ກໍຈັກບໍ່ຖືກລົບລ້າງ, ບໍ່ຖືກສະມະນະພຣາມຜູ້ຮູ້ຄັດຄ້ານ. ນີ້ແລເປັນຫ່ວງບຸນຫ່ວງກຸສົນປະການທີແປດນະ, ໄລ່ມາບວກອີກ ສິນຫ້າຂໍ້ອັນເປັນມະຫາທານນັ້ນ ເປັນຫ່ວງນ້ຳມາປະການທີສີ່ ທີຫ້າ ທີຫົກ ທີເຈັດ ທີແປດ ບວກຫ້າຂໍ້ເຂົ້າ ເປັນຫ່ວງບຸນໃຫຍ່ ເໝືອນວັງນ້ຳໃຫຍ່ແຫ່ງບຸນນະ. ນຳສຸກມາໃຫ້ ເປັນໄປເພື່ອໃຫ້ໄດ້ອາລົມດີ, ມີສຸກເປັນຜົນໃຫ້ເກີດໃນສະຫວັນ, ເປັນໄປເພື່ອເກື້ອກູນ ເພື່ອສຸກທີ່ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ພິກຂຸທັງຫຼາຍ, ຫ່ວງບຸນກຸສົນແປດປະການນີ້ແຫຼະ ນຳສຸກມາໃຫ້, ເປັນໄປເພື່ອໃຫ້ໄດ້ອາລົມດີ, ມີສຸກເປັນຜົນໃຫ້ເກີດໃນສະຫວັນ, ເປັນໄປເພື່ອເກື້ອກູນ ເພື່ອສຸກທີ່ໜ້າປາດຖະໜາ ໜ້າໃຄ່ ໜ້າພໍໃຈ. ອະພິສັນທະສູດທີ 9 ຈົບ. ແນ່ ອັນນີ້ອ່ານເນື້ອໃນຂອງບົດພະສູດນີ້ໃຫ້ຟັງ. ນີ້ເຮົາໄດ້ຍິນຄວາມແຕກຕ່າງລະຫວ່າງການໃຫ້ທານວັດຖຸ. ໃນທີ່ນີ້ບໍ່ໄດ້ເວົ້າເຖິງວັດຖຸເລີຍ ແມ່ນບໍ່? ບໍ່ມີຜ້າໄຕຈີວອນ ຫຼື ຜ້ານຸ່ງຜ້າຫົ່ມ, ບໍ່ມີອາຫານ, ບໍ່ມີທີ່ສ້າງທີ່ຢູ່ອາໄສ, ເສນາສະນະ, ບໍ່ມີຢາຮັກສາໂລກ ຫຼື ບໍລິຂານຕ່າງໆ, ດອກໄມ້ຂອງຫອມ, ຍວດຍານພາຫະນະນະ, ເຄື່ອງລູບໄລ້ຕ່າງໆ, ປະທີບ, ເຄື່ອງທຳແສງສະຫວ່າງເຫຼົ່ານີ້ເປັນຕົ້ນ. ບໍ່ມີເລີຍ. ມີຕັ້ງແຕ່ເວົ້າເລື່ອງການເຖິງພະລັດຕະນະໄຕເປັນສະລະນະ ແລະ ການມີສິນຫ້າ, ຮັກສາສິນຫ້າໃຫ້ບໍລິສຸດເທົ່ານັ້ນ. ແຕ່ມັນ ຟັງໄດ້ເວັ້ນຂາດນີ້, ລະວັງໂຕນີ້, ຟັງຄັກໆຢູ່ໝ່ອງນີ້, ລະເວັ້ນຂາດເລີຍ ຈາກການຂ້າສັດ, ລັກຊັບ, ປະພຶດໃນກາມ ແລະ ດື່ມສຸລາເມໄລຂອງມຶນເມົາ ເປັນທີ່ຕັ້ງແຫ່ງຄວາມປະໝາດນະ. ຄັນເຮົາຟັງເພີນໆໄປກໍວ່າ ເຮົາເຮັດຢູ່ເລື້ອຍ, ທຸກເທື່ອ ໂດຍສະເພາະໃນເວລາທຳບຸນ, ບໍ່ວ່າທຳບຸນໃນວັດໃນບ້ານ. ຈັ່ງຊັ້ນ ສາສະໜາພິທີເບື້ອງຕົ້ນເຮົາຕ້ອງໄຫວ້ພະສະມາທານສິນ ແມ່ນບໍ່? ສະມາທານສິນ ໄຫວ້ພະກັບພະພຸດ ພະທຳ ພະສົງ ແລະກະເໝືອນປະຕິຍານຕົນເຖິງໄຕສະລະນະຄົມ, ເຖິງພະພຸດ ພະທຳ ພະສົງເປັນສະລະນະທຸກຄັ້ງ. ພຸດທັງສະລະນັງຄັດສາມິ, ທຳມັງສະລະນັງຄັດສາມິ, ສັງຄັງສະລະນັງຄັດສາມິ, ທຸຕິຍຳປິ ຕະຕິຍຳປິ. ແມ່ນຄັ້ງທີສອງ ແມ່ນຄັ້ງທີສາມ. ແລະ ລຳດັບຕໍ່ມາກະສະມາທານສິນຫ້າປະການ. ນີ້ເຮົາເຮັດເປັນພິທີທຸກຄັ້ງ. ດີແລ້ວ ຖືກກັບໂຕນີ້ປັບເລີຍ. ຖືກອີ່ຫຼີ ຄັກອີ່ຫຼີ ອັນນັ້ນນະ. ເພິ່ນເຮັດທຸກເທື່ອນະ ພິທີນະ ຕ້ອງສະມາທານສິນຫ້າ ເວລາຊິທຳບຸນຫຍັງທຸກຄັ້ງ. ຖືວ່າຖືກຕ້ອງແລ້ວ ພິທີນີ້ຖືກຕ້ອງແລ້ວ. ແຕ່ບັນຫາຢູ່ວ່າ ຮັກສາໄດ້ແທ້ບໍ່? ເຖິງພະລັດຕະນະໄຕເປັນສະລະນະຢ່າງໝັ້ນຄົງແທ້ບໍ່? ຈິງໄໝ? ນີ້ນະ ແລະ ສະມາທານງົດເວັ້ນໃນສິນຫ້ານັ້ນ ທຸກຂໍ້ນະ ເຮັດໄດ້ຈິງຫຼືບໍ່? ເຮັດໄດ້ແທ້ບໍ່? ທຳໄດ້ຈິງໄໝ? ຢູ່ບ່ອນນີ້ນະ ຫຼືວ່າມາສະມາທານພໍເປັນພິທີ ໃນຂະນະທີ່ຊິທຳບຸນເທົ່ານັ້ນ. ກັບໄປບ້ານໄປຊ່ອງ ບໍ່ໄດ້ຮັກສາ ແມ່ນບໍ່? ເຮັດໄດ້ແດ່ ບໍ່ໄດ້ແດ່ ຂາດແດ່ ຍັງເປັນຈັ່ງຊັ້ນແຫຼະສ່ວນຫຼາຍ ໂດຍສະເພາະຍາດໂຍມເຮົານະ ຜູ້ຍັງບໍລິໂພກກາມ ຍັງນອນບຽດບຸດພັນລະຍາ ມີຄອບມີຄົວ ຢູ່ນຳເຮືອນນຳຊານນະ ຍັງຮັກສາສິນນີ້ຍາກຊິໄດ້ ສິນ 10 ສິນ 8 ສິນ 5 ນີ້ ສິນ 5 ສິນ 5 ປະການນີ້ນະ. ເປັນຫຍັງເພິ່ນຈັ່ງເນັ້ນ? ເພາະເບິ່ງຄັກໆວ່າ ການເຮັດເປັນມະຫາສັງຄະທານນະ ຄືການໃຫ້ຄວາມບໍ່ມີໄພ ຄວາມບໍ່ມີເວນ ຄວາມບໍ່ບຽດບຽນ. ຄັນເຮົາໃຫ້ສິ່ງເຫຼົ່ານີ້ ອານິສົງຜົນມັນກໍຈະເຮັດໃຫ້ເຮົາເກີດຊາດໃດພົບໃດ ກໍເປັນຜູ້ບໍ່ມີໄພ ບໍ່ມີເວນ ບໍ່ມີຄວາມບຽດບຽນ. ໃຫ້ວັດຖຸສິ່ງຂອງເງິນຄຳ ມັນຍັງບໍ່ມີສິນ ມັນກໍຍັງໄປບຽດບຽນກັນຢູ່ ຍັງໄປຂ້າຟັນລັນແທງ ລັກມົກຈົກຫໍ່ ລ່ວງເກີນປະເວນີຜົວເມຍ ດີບໍ່ດີເອົາຊັບເຫຼົ່ານັ້ນໄປຫາເຮັດຜິດສິນດ້ວຍ ແມ່ນບໍ່? ໄປຫຼິ້ນ ໄປກິນ ໄປມອມ ໄປເມົາ ຫາ ເຫັນບໍ່? ຈັ່ງຊັ້ນ ພຽງແຕ່ທານວັດຖຸນີ້ຍັງບໍ່ປອດໄພ ຖ້າບໍ່ມີສິນ. ໃຫ້ຫຼາຍປານໃດ ດີບໍ່ດີເອົາຊັບເຫຼົ່ານັ້ນໄປເຮັດແນວບໍ່ດີດ້ວຍ ເອົາໄປທຳບາບ. ເຫັນບໍ່? ເອົາເງິນໄປຈ້າງກັນ ຂ້າກັນ ໄປຜະລິດອາວຸດທຳລາຍລ້າງກັນ. ກໍໃຫ້ຄືກັນ ບໍ່ໃຫ້ຄືກັນ ແຕ່ໃຫ້ແລ້ວເອົາໄປເຮັດແນວບໍ່ດີ. ນີ້ ຍົກຕົວຢ່າງຈັ່ງຊັ້ນແຫຼະ. ຈັ່ງຊັ້ນ ການໃຫ້ແບບນັ້ນ ເພິ່ນຍັງບໍ່ຈັດເປັນມະຫາທານ. ບັດໃຫ້ການທີ່ມີສິນຫ້ານີ້ ຄືໃຫ້ຄວາມບໍ່ມີເວນ ບໍ່ໃຫ້ມີຄວາມຢ້ານກົວ ໃຫ້ຄວາມບໍ່ມີໄພ ບໍ່ໃຫ້ເກີດຄວາມຢ້ານກົວ. ເພາະມີສິນແລ້ວມັນຊິບໍ່ຢ້ານກົວ ບໍ່ລະຫວາດລະແວງກັນ. ໃຫ້ຄວາມບໍ່ມີເວນ ຊິມີເວນຫຍັງ? ບໍ່ໄດ້ເຮັດຫຍັງ ບໍ່ໄດ້ລ່ວງລ້ຳກ້ຳກາຍ ບໍ່ໄດ້ຂ້າຟັນລັນແທງກັນ ບໍ່ໄດ້ລັກມົກຈົກຫໍ່ເອົາຂອງກັນ ບໍ່ລ່ວງເກີນປະເວນີຜົວເມຍຂອງກັນແລະກັນ ຄົນຮັກຂອງກັນ ບໍ່ໄດ້ມີຜູ້ໃດມາຕົວະຕົ້ມຫຼອກລວງກັນ ບໍ່ມີຜູ້ໃດເປັນຄົນຕິດຢາ ຕິດຂອງມຶນເມົາ ຂອງເສບຕິດ. ມັນກໍບໍ່ມີເວນມີໄພ ບໍ່ມີຄວາມຢ້ານກົວ. ອັນນັ້ນແຫຼະ ເພິ່ນຈັ່ງວ່າການໃຫ້ສິ່ງເຫຼົ່ານີ້ ໃຫ້ຄວາມບໍ່ມີເວນ ບໍ່ມີໄພ ບໍ່ມີຄວາມບຽດບຽນ ຈຶ່ງເປັນການໃຫ້ອັນຍິ່ງໃຫຍ່ ຈຶ່ງເອີ້ນວ່າມະຫາທານ. ວັດຖຸເພິ່ນບໍ່ຈັດ ຊິຂົນມາເປັນລົດ 10 ລໍ້ມາກໍຍັງບໍ່ເປັນມະຫາທານໃດ໋. ຢູ່ນີ້ບໍ່ໄດ້ເວົ້າເຖິງອາມິດເລີຍ ບໍ່ມີເລີຍ ເຫັນບໍ່? ບໍ່ໄດ້ເວົ້າເຖິງວັດຖຸສິ່ງຂອງເລີຍ. ແຕ່ອາດຕະມາກໍແປກ ເຫັນທຳອິດ ອ່ານເຫັນຫົວຂໍ້ ມັນອ່ານໄປ ຝຶກພິຈາລະນາໄປ ໂອ້ ມັນໂຕນີ້ພີ້. ເພາະວ່າຄັນມີສິນແລ້ວ ຕົນເອງ, ຄອບຄົວ, ສັງຄົມ, ແມ່ນແຕ່ໂລກທັງໂລກກໍຢູ່ເຢັນເປັນສຸກ, ຊິບໍ່ບຽດບຽນຊີວິດຊັບສິນຂອງກັນແລະກັນ. ແມ່ນບໍ່? ຊິບໍ່ຕົວະຕົ້ມຫຼອກລວງກັນທາງວາຈາ, ຊິບໍ່ບຽດບຽນຕົນເອງ, ຜູ້ອື່ນດ້ວຍຄວາມມຶນເມົາ, ຊິເປັນຜູ້ມີສະຕິສຳປະຊັນຍະ, ເພາະບໍ່ເປັນທາດຂອງຄວາມມຶນເມົາ. ນີ້ ຂອງເສບຕິດທັງຫຼາຍ ທີ່ເປັນບັນຫາລະດັບໂລກຄູ່ມື້ນີ້ ຄືບັນຫາຢາເສບຕິດ ມັນເລື່ອງງ່າຍໆ ເສຍຜູ້ເສຍຄົນ ເປັນບ້າເປັນງົວ ປະສາດຫຼອນກັນ ຂ້າກັນ ພໍ່ແມ່ຂ້າລູກ ລູກຂ້າພໍ່ຂ້າແມ່ ກໍເພາະຂອງເສບຕິດນີ້. ໂອ້ຍ ມັນເລື່ອງງ່າຍ ນັ້ນມັນບໍ່ປອດໄພ. ໃຫ້ແຕ່ວັດຖຸ ໂລກຄູ່ມື້ນີ້ເຂົາຜະລິດອອກມາເກັ່ງ ວັດຖຸກາມ ເຄື່ອງໃຊ້ໄມ້ສອຍລົ້ນບ້ານລົ້ນເມືອງ ຈົນເປັນເສດຂີ້ເຫຍື້ອຂະຫຍະ ບໍ່ມີບ່ອນຊິເກັບຊິມ້ຽນ. ນັ້ນ ຊິວ່າເຂົາບໍ່ໃຫ້ບໍ່ ເຂົາບໍ່ເກັ່ງບໍ່? ແຕ່ວ່າຄັນຄົນບໍ່ມີສິນເສຍແລ້ວກໍວຸ່ນວາຍ ເດືອດຮ້ອນວຸ່ນວາຍ ຂ້າຟັນລັນແທງກັນ ບໍ່ ຄູ່ມື້ຖະຫຼົ່ມກັນຢູ່ພຸ້ນ ທັງຕາເວັນອອກ ຕາເວັນອອກກາງ ອິດສະຣາເອວ ອີຣານ ຣັດເຊຍ ຢູເຄຣນ ຍັງແຕ່ມັນຊິບໍ່ກົດນິວເຄລຍໃສ່ຫົວກັນພຸ້ນລະ. ນີ້ ຄົນຕາຍນັບເປັນພັນ ເປັນໝື່ນ ເປັນແສນນະ ບາດເຈັບລົ້ມຕາຍ ແລ້ວກໍເຈັບແຄ້ນກັນ ແກ້ແຄ້ນກັນ ເປັນຈອງເວນກັນແລ້ວບາດນີ້ ຫາທາງທຳລາຍກັນ ລ້າງຜານກັນ. ນີ້ໆ ລັກສະນະນັ້ນ ມັນບໍ່ມີສິນ ກໍສະແດງວ່າເຂົາບໍ່ມີມະຫາທານແລ້ວຕອນນັ້ນ ແມ່ນບໍ່? ນີ້ໆໆ ມັນມີບຽດບຽນກັນ ມັນຈອງອາຄາດຈອງເວນກັນ ຈອງລ້າງຈອງຜານ ແກ້ແຄ້ນກັນ ບຽດບຽນກັນ ແລ້ວກໍມີໄພແລ້ວບາດນີ້ ໄພແຫຼະ ມີແຕ່ຄວາມຢ້ານກົວ ມີແຕ່ຄວາມລະຫວາດລະແວງນະ. ຢູ່ດີໆ ຈັກຊິຖືກເຂົາຂ້າ ຈັກລະເບີດຕົກໃສ່ຫົວຢູ່ໝ່ອງໃດ ລີ້ຢູ່ບັງເກີໜາບໍ່ໜາກໍຍັງຢ້ານບໍ່ປອດໄພ ຊິມີເວລາຫາຢູ່ຫາກິນ ເພາະມີແຕ່ເລວກັນ. ນີ້ຍົກຕົວຢ່າງຈັ່ງຊັ້ນແຫຼະ ນັ້ນ ຈັ່ງຊັ້ນສິນມັນຈຶ່ງຄຸ້ມຄອງໂລກໄດ້. ເພິ່ນຈັ່ງວ່າເປັນການໃຫ້ອັນຍິ່ງໃຫຍ່ ຈຶ່ງເອີ້ນວ່າມະຫາທານ. ໂອ້ ນີ້ເລິກເຊິ່ງຫຼາຍນະ ແລະ ສິ່ງໜຶ່ງທີ່ນາທາຢາກເຊື່ອມໂຍງຕື່ມອີກກໍຄື ຖ້າເຮົາມີສິນບໍລິສຸດ ເຖິງພະລັດຕະນະໄຕເປັນສະລະນະຢ່າງໝັ້ນຄົງບໍ່ຫວັ່ນໄຫວນະ ມີສັດທາອັນຢ່າງລົງໝັ້ນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງ ມີສິນຫ້າບໍລິສຸດ ເປັນສິນທີ່ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍ ເປັນສິນທີ່ພະອະລິຍະເຈົ້າພໍໃຈ ເປັນສິນທີ່ບໍ່ລຸຄຳດ້ວຍທິດຖິ ເປັນສິນທີ່ເປັນໄປເພື່ອສະມາທິ. ອັນນີ້ເປັນຄຸນທຳຂອງພະໂສດາບັນ. ນັ້ນ ບາດນີ້ ບໍ່ແມ່ນທຳມະດາເດ້ຄຸນແມ່ ແມ່ຊີເອີຍ. ສິນຫ້ານີ້ນະ ຄັນບໍລິສຸດອີ່ຫຼີ ບໍ່ຂາດ ບໍ່ທະລຸ ບໍ່ດ່າງ ບໍ່ພ້ອຍເລີຍ ເປັນພະໂສດາບັນ ເປັນສິນພະອະລິຍະເຈົ້າ ເຈົ້າ ເພິ່ນວ່າເປັນອະລິຍະວົງນະ ເຫັນບໍ່? ເວັ້ນຂາດໄດ໋ ເພາະຄັກໄດ໋ ບໍ່ລ່ວງອີກເລີຍເດ້. ເພາະພະອະລິຍະເຈົ້າຜູ້ບັນລຸແລ້ວ ເພິ່ນຈະບໍ່ກັບມາລ່ວງສິນອີກເປັນເດັດຂາດ. ຄືບໍ່ມີເທວະດາມານພົມໃດໆ ຈະມາທຳລາຍສິນຂອງເພິ່ນໄດ້. ເປັນສິນທີ່ເປັນສະມຸດເສທະວິລັດ ເວັ້ນໂດຍເດັດຂາດ ຄືບໍ່ຕ້ອງຂົ່ມອີກແລ້ວ ບໍ່ຕ້ອງລະວັງອີກແລ້ວ ບໍ່ມີໃຜທຳລາຍໄດ້ ບໍ່ມີໃຜບັງຄັບໃຫ້ລ່ວງສິນໄດ້ ບໍ່ມີຜູ້ໃດຊິມາຍົວະເຍົ້າຊື້ຈ້າງຈອບອອຍໃຫ້ເພິ່ນລ່ວງສິນໄດ້. ບໍ່ວ່າມະນຸດ ຫຼື ເທວະດາມານພົມກໍທຳລາຍເພິ່ນບໍ່ໄດ້ ເພາະນັ້ນຄືການບັນລຸທຳ ຈະບໍ່ກັບຫຼັງ ຈະບໍ່ຕົກຕ່ຳເປັນທຳມະດາ. ເປັນຜູ້ທ່ຽງແທ້ ຈະຕັດສະຮູ້ ຫຼື ບັນລຸສຳໂພທິໃນເບື້ອງໜ້າຢ່າງແນ່ນອນ ຢ່າງແນ່ນອນ. ນີ້ມັນໜ້າຄິດເດ້ ເປັນຜູ້ເຖິງພະພຸດ ພະທຳ ພະສົງເປັນສະລະນະຢ່າງໝັ້ນຄົງບໍ່ຫວັ່ນໄຫວ ເຖິງພະພຸດ ພະທຳ ພະສົງ. ອັນນີ້ກໍອັນໜຶ່ງອີກ ແຕ່ເຮົາປຸຖຸຊົນນີ້ມັນຍັງຫວັ່ນໄຫວ ແມ່ນບໍ່? ເຊື່ອຢ່າງອື່ນຢູ່ບໍ່? ແມ່ອອກ ໄປໄຫວ້ຢູ່ບໍ່ຜີ? ໄປໄຫວ້ບໍ່ເທວະດາ? ໄຫວ້. ເຫັນອາຈານນັ້ນອາຈານນີ້ເຮັດພິທີນັ້ນນີ້ ຜູ້ເພິ່ນເວັ້ນໄດ້ ສາທຸ ດີໄປ ຍົກໄຫວ້. ແຕ່ຄົນສ່ວນໃຫຍ່ແມ້ນຈະອ້າງຕົນເປັນພຸດທະມະມະກະ ແຕ່ກໍຍັງຖືໄປທົ່ວທີບ. ບໍ່ແມ່ນເວົ້າເດີໂຍມ ຢູ່ທາງພຸ້ນແຮ່ງຫຼາຍກວ່າທາງພີ້. ໄດ້ຍິນຂ່າວຕະຫຼອດ ຈັກໜ້ອຍເປັນແລ້ວ ຈັກໜ້ອຍໄປເອົາຢູ່ຫັ້ນ ສຳນັກນັ້ນເຮັດຈັ່ງຊັ້ນ ສຳນັກນີ້ເຮັດຈັ່ງຊີ້ ແປກໆແຜງໆໄປເລື້ອຍ. ພວກບໍ່ຮູ້ອີ່ຫຍັງກໍບໍ່ຕິເຂົາເຈົ້າ ຂອງເຂົາເຈົ້າບໍ່ຮູ້ຢູ່ແລ້ວ ປຸຖຸຊົນກໍໄປ ເຂົາກໍໂຄສະນາເຮັດພິທີລີຕອງຂຶ້ນມາແນວນັ້ນແນວນີ້ ບູຊົມບູຊາຈັ່ງຊັ້ນຈັ່ງຊີ້. ກໍມີລູກຄົນຜູ້ບໍ່ຮູ້ຈັກບໍ່ເຂົ້າໃຈ ກັບຫຼົງໄປເຊື່ອ ກໍໄປເປັນບໍລິວານ. ແລ້ວເບິ່ງໄປແລ້ວ ໂອ້ຍ ເປັນຕາອີ່ຕົນ ເປັນຕາສົງສານ. ຄັນເປັນຄາລະວາດເຮັດເສຍ ກໍໄຄຢູ່ ພັດພະດ້ວຍກັນນີ້ຕິບາດນີ້ ຜູ້ນຳທາງສາສະໜານີ້ ພັດໄປເຮັດເສຍເອງນັ້ນນະ ເຊິ່ງມັນໜ້າສັງເວດນະ. ຖືມຸງກຸນ ຕື່ນຂ່າວມຸງກຸນພາຍນອກ ເດຍລະສານວິຊາ ຖືລຶກພານາທີ ເຮັດຄາຖາຜ້າຍັນ ເຄື່ອງລາງຂອງຂັງ ອັນນັ້ນບໍ່ແມ່ນຄຳສອນຂອງພະພຸດທະເຈົ້ານະ ບໍ່ແມ່ນທາງໃຫ້ບັນລຸທຳ ບໍ່ແມ່ນຄຸນທຳຂອງພະໂສດາບັນ. ພະໂສດາບັນເພິ່ນລະສີລະພັດຕະປະລາມາດໄດ້ ຄວາມງົມງາຍທັງປວງເພິ່ນຕັດໄດ້ໝົດເລີຍ. ເພາະຫຍັງ? ເພິ່ນມີສັດທາອັນຢັ່ງລົງໝັ້ນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງ. ເທົ່ານີ້ຈົບ ສະບາຍເລີຍ ເຫັນບໍ່? ຫຼົ່ນໄປໝົດເລີຍ ຄວາມເຊື່ອຖືເຫຼົ່ານັ້ນ ບໍ່ຕິດມານຳເພິ່ນອີກເລີຍນະ. ເພິ່ນຊິບໍ່ໄປຫາໄຫວ້ຜີ ໄຫວ້ເທວະດາ ໄຫວ້ອີສູນຂຸດນາກອີ່ຫຍັງອີກແລ້ວ. ດຽວນີ້ນອກຈາກວ່າບາງຢ່າງແມ່ນແຕ່ເທວະຮູບ ແມ່ນແຕ່ຮູບກ່ຽວຂ້ອງ ຮູບເຄົາລົບຕ່າງໆ ຄັນມັນພໍກ່ຽວກັບສາສະໜາແດ່ກໍຍັງພໍໄຄ, ແຕ່ບາງຢ່າງນະບໍ່ໄດ້ແມ່ນຂອງສາສະໜາເຮົາເລີຍ ກໍຍັງພາກັນເອົາມາໄຫວ້. ຍົກຕົວຢ່າງພະພິຄະເນດ ພະພົມ ພະສິວະ ພະນາລາຍ ພະຫຍັງກໍຕາມ ພະລືສີຈັ່ງຊີ້ນະ ນັກບວດນອກສາສະໜາ ນັກບວດນອກສາສະໜາ ຮູບເທວະ ເທວະຮູບຂອງລັດທິອື່ນ ຂອງສາສະໜາອື່ນ ເອົາມາເຮັດໄວ້ໃຫ້ຊາວພຸດພາກັນໄປໄຫວ້. ເຮັດນອກວັດກໍຍັງໄຄ ມາເຮັດໃສ່ກະໂຕໃນວັດເລີຍ. ພະລາຫູ ໄດ້ໄປຫຼອດທ້ອງເອົາເຄື່ອງຮູບຂອງເຮົາໄປ ເຄືອຮູບໄຫວ້ ຮູບບູຊາພະພຸດທະຮູບ ຮູບຮອຍເຮົາໄປໄຫວ້ ຈັກດີ. ໃນວັດເຂົານັ້ນ ເຂົາບໍ່ໄດ້ເອົາໄປເລີຍ. ເຮົາວັດພຸດແທ້ໆ ບໍ່ອາຍ ເຂົາບອກວ່າຄືຄັກໆຫັ້ນນະ ພັດເອົາຂອງເຂົາມາໄຫວ້ ເໝືອນກັບຂອງເຮົາບໍ່ດີພໍ. ເໝືອນພະພຸດທະຮູບເຮົາ ພະລັດຕະນະໄຕເຮົາຍັງບໍ່ດີພໍ ຈັ່ງຫາແນວອື່ນມາເປັນທີ່ເພິ່ງດ້ວຍ. ຄິດຄັກໆເບິ່ງນະ ໄປມາໂລດ ຢູ່ນຳວັດເຮົາຄູ່ມື້ນີ້ ຕົ້ນໂພນີ້ ພະພຸດທະຮູບບໍ່ໄດ້ຢູ່ແລ້ວ ພະລືສີມາຢູ່ແທນນະ. ບາງວັດພະພິຄະເນດມາຢູ່ແທນຕົ້ນໂພ ເຫັນບໍ່? ພະຍານາກມາຢູ່ແທນບໍ່? ຕົ້ນໂພເປັນຕົ້ນໄມ້ແຫ່ງການຕັດສະຮູ້ຂອງພະພຸດທະເຈົ້າ ພະສະມະນະໂຄດົມເຮົາປັດຈຸບັນ. ດຽວນີ້ເອົາສິ່ງແປກປອມແນວອື່ນມາຢູ່ແທນແລ້ວ. ອາດຕະມາໄປເຫັນກໍ ໂອ້ຍ ຈັກແມ່ນຫຍັງເດ. ຄັນເຮັດຢູ່ໃນທາງອື່ນຊະ ໃນສາສະນະສະຖານ ໃນອັນນ່າ ໂບດ ໃນບ່ອນວັດຂອງເຂົາ ຫຼືນອກວັດນອກວາກໍຍັງພໍໄຄ. ອັນນີ້ເອົາມາເຮັດກະໂຕວັດຂອງເຮົາທີ່ເປັນຊາວພຸດຊະເອງ. ນີ້ມັນໜ້າ ຄິດໄປຄິດມາກໍໜ້າສັງເວດນະ ທີ່ເຮົາຍັງຫຼົງໄປນະ. ມີແຕ່ຢາກໃຫ້ຄົນມາສັດທາ ອີຫຍັງກໍດຶງມາເບິດ. ສຸດທ້າຍເຮົາກໍຫຼົງສາສະໜາເສຍເອງ ກໍວ່າເປັນຂອງພຸດໄປໝົດເລີຍນະ. ນີ້ໆໆ ຈັ່ງຊັ້ນນີ້ຕ້ອງໂຍງໃສ່ຄຸນທຳຂອງພະໂສດາບັນ ເຮົາຈຶ່ງເຫັນຄຸນຄ່າຂອງຫຼັກທຳ ທີ່ເຮົາປະຕິບັດກັນເປັນທຳນຽມມາ ແລະ ໃນເປັນມະຫາທານ ເປັນອະພິສັນທະສູດ ຫ່ວງໜ້າ ຫ່ວງບຸນ ຫ່ວງກຸສົນ ຫຼື ກອງບຸນໃຫຍ່ກໍແມ່ນ ມີສູດໜຶ່ງວ່າກອງບຸນໃຫຍ່ເລີຍ ອັນດຽວກັນ. ຄວາມເຖິງພະພຸດ ພະທຳ ພະສົງເປັນສະລະນະ ຄວາມມີສິນຫ້ານີ້ ເປັນກອງບຸນໃຫຍ່ເລີຍ ກັບອະພິສັນທະສູດຄືກັນນີ້ ແຕ່ເພິ່ນເວົ້າຄົນລະຊື່ ກອງບຸນ ກອງກຸສົນອັນໃຫຍ່ ທີ່ເຮົາເອີ້ນກອງບຸນບ້ານເຮົາກໍນັ້ນແຫຼະ ກອງບຸນອັນນີ້ແຫຼະ. ຄັນໃຜມີເຄື່ອງຫຼາຍໆ ກໍວ່າກອງບຸນອັນນີ້ໃຫຍ່ ບັດໃນພະໄຕປິດົກບໍ່ແມ່ນ. ການເຖິງພະພຸດພະທຳເປັນສະລະນະ ການມີສິນຫ້າບໍລິສຸດ ເປັນກອງບຸນໃຫຍ່. ນັ້ນ ມັນຄົນລະເລື່ອງກັນເລີຍ ເຫັນບໍ່? ບໍ່ໄດ້ກ່າວເຖິງຜ້າໄຕ ຈີວອນ ອັນຊະໄປຂຶ້ນສະຫວັນ ກໍຈະເລີນສະມາທິ ຈະເລີນຊານ ໄດ້ເປັນພົມນີ້ໄດ້ ແຕ່ກໍຍັງເປັນປຸຖຸຊົນ ບໍ່ພົ້ນຈາກອະບາຍ. ໜ້າຢ້ານໂຕນີ້ເດ້. ນັ້ນ ມີຄຸນທຳເຫຼົ່ານີ້ຫຼາຍໃນໂສດາປັດຕິຍັງຄະທຳ ໂສດາປັດຕິສັງຍຸດ ເວົ້າເລື່ອງນີ້ແຫຼະ. ໃນແວ່ນສ່ອງທຳ ກໍມີແຕ່ເວົ້າຄວາມເຖິງພະລັດຕະນະໄຕເປັນສະລະນະ ມີສັດທາຢ່າງລົງໝັ້ນບໍ່ໄຫວໃນພະພຸດ ພະທຳ ພະສົງ ມີສິນຫ້າບໍລິສຸດ ແລະ ກໍລະສັງໂຍດສາມຂາດ ສັກກາຍະທິດຖິ ວິຈິກິດສາ ສີລະພັດຕະ ປະລາມາດ. ນີ້ ອັນນີ້ສັງໂຍດຂອງພະໂສດາບັນລະໄດ້. ແຕ່ໃນຫັ້ນກະເປັນຜູ້ມີສັດທາອັນຢ່າງລົງໝັ້ນບໍ່ຫວັ່ນໄຫວໃນພະພຸດ ພະທຳ ພະສົງ ມີສິນຫ້າບໍລິສຸດ. ອັນນີ້ເປັນເຄື່ອງພະຍາກອນຕົນເອງ ຫຼື ຜູ້ອື່ນໄດ້ວ່າ ເຮົາເປັນພະໂສດາບັນ ເປັນຜູ້ບໍ່ມີຄວາມຕົກຕ່ຳເປັນທຳມະດາ ເປັນຜູ້ທ່ຽງແທ້ຈະບັນລຸສຳໂພທິໃນເບື້ອງໜ້າຢ່າງແນ່ນອນນະ. ຄວາມເປັນສັດນະລົກ ກຳເນີດສັດນະລົກສິ້ນແລ້ວ, ຄວາມເປັນກຳເນີດໃນສັດເດຍລະສານສິ້ນແລ້ວ, ຄວາມເປັນກຳເນີດໃນເປຕະວິໄສສິ້ນແລ້ວ, ຄວາມໄປເກີດ ຫຼື ໃນກຳເນີດແຫ່ງທຸກຄະຕິວິນິບາດສິ້ນແລ້ວ. ນີ້ຄືພະຍາກອນຕົນເອງໄດ້ເລີຍວ່າ ເຮົາເປັນພະໂສດາບັນ. ເຫັນໄດ໋ ຈັ່ງຊັ້ນ ເຮົາຜ່ານມາມັນເຮັດພໍເປັນພິທີ ແມ່ນບໍ່? ແຕ່ບໍ່ໄດ້ຕັ້ງໃຈຊິຮັກສາປະຕິບັດໃຫ້ໄດ້ ໃຫ້ເຖິງຖອງອີ່ຫຼີໃນຊີວິດປະຈຳວັນ. ຈັ່ງຊັ້ນ ຊິປະຕິບັດທຳອີ່ຫຍັງ ສະດວກ ຫຼື ລຳບາກປານໃດກໍຕາມເດີ ດ່ານທຳອິດທີ່ເຮົາຈະກ້ອງເຂົ້າເຖິງ ຄືການລະສັງໂຍດ. ຄັນລະສັງໂຍດບໍ່ໄດ້ໃນສາມປະການ ບໍ່ເປັນພະໂສດາບັນ. ຊິປະຕິບັດລຳບາກ ອົດເຂົ້າເປັນປີກໍຕາມ, ຊິກິນເຈກິນຫຍັງກໍຢ່າ, ຊິບໍ່ກິນເນື້ອສັດນັ້ນນີ້ກໍຕາມ, ແຕ່ຄັນລະສັງໂຍດບໍ່ຂາດ ບໍ່ແມ່ນໂສດາບັນ. ຊິສະມາທານທຸດົງທຸກຂໍ້ຢູ່ຕະຫຼອດເວລາ, ແຕ່ຄັນຍັງລະສັງໂຍດບໍ່ຂາດ ບໍ່ແມ່ນພະໂສດາບັນ. ນີ້ຄືວ່າຄຸນແມ່ຊີຍັງຄືຊິເຂົ້າໃຈຢູ່ເນາະ ສັງໂຍດເນາະ, ສັງໂຍດສາມນະ ເຄື່ອງຜູກສັດບໍ່ໃຫ້ຕິດຂ້ອງຢູ່ໃນໂລກນະ, ໃຫ້ຕິດຂ້ອງຢູ່ໃນໂລກນັ້ນ ມັນມີຢູ່ 10 ປະການນະ. ພະໂສດາບັນລະໄດ້ສາມ, ສະກະທາຄາມີລະໄດ້ສາມ, ທຳລາຄະ ໂທສະ ໂມຫະໃຫ້ເບົາບາງ, ອະນາຄາມີລະໄດ້ຫ້າ, ສ່ວນພະອະລະຫັນລະທັງໝົດເລີຍ ໄດ້ 10 ຂໍ້. ສັງໂຍດ 10 ມັນມີແນວ ໜຶ່ງ ສັກກາຍະທິດຖິ, ສອງ ວິຈິກິດສາ, ສາມ ສີລະພັດຕະປະລາມາດ, ສີ່ ກາມລາຄະ, ຫ້າ ປະຕິຄະ ຫຼືວ່າໂທສະ, ຫົກ ຮູບລາຄະ, ເຈັດ ອະຮູບລາຄະ, ແປດ ມານະ, ເກົ້າ ອຸດທັດຈະ, 10 ອະວິດຊາ. ຄັນລະໄດ້ທັງໝົດ 10 ປະການເປັນພະອະລະຫັນ. ນີ້ໆ ແຕ່ວ່າຄັນເຮົາລະສັງໂຍດສາມໄດ້ ກໍປອດໄພໃນວັດຕະສົງສານແລ້ວ ແລະກໍບໍ່ຕ້ອງສົງໄສວ່າເຮົາຊິບໍ່ໄດ້ບັນລຸອະລະຫັນໄດ້ແນ່ນອນ ເພາະພວກນີ້ບໍ່ຕົກຕ່ຳ ມີແຕ່ຈະເລື່ອນຂຶ້ນເລື້ອຍໆ. ສັກກາຍະທິດຖິຂໍ້ທີໜຶ່ງຄືຫຍັງ? ສັງໂຍດຂໍ້ທີໜຶ່ງກໍຄືສັກກາຍະທິດຖິ ຄວາມເຫັນວ່າຂັນຫ້າເປັນຕົວຕົນ. ລະຄວາມຍຶດຖືວ່າຂັນຫ້າເປັນຕົວຕົນໄດ້ ເຫັນຂັນຫ້າຄືຮູບ ເວທະນາ ສັນຍາ ສັງຂານ ວິນຍານວ່າເປັນອະນັດຕາ ບໍ່ແມ່ນຕົວຕົນ ບໍ່ແມ່ນຂອງຕົນເນາະ. ຕ້ອງລະໃຫ້ໄດ້ຄວາມຍຶດໝັ້ນຖືໝັ້ນໃນຂັນຫ້ານີ້ ຫຼືກັນວ່າໂດຍຫຍໍ້ກໍຮູບ ນາມ ກາຍ ໃຈນີ້ ເພາະຂັນຫ້າຖ້າຫຍໍ້ລົງມາຈະເປັນຮູບກັບນາມ ຫຼືກາຍກັບໃຈ. ສ່ວນທີ່ເປັນຮູບປະຂັນເອີ້ນວ່າ ຫຼືສ່ວນທີ່ເປັນກາຍເອີ້ນວ່າຮູບ ເວທະນາ ສັນຍາ ສັງຂານ ວິນຍານເປັນນາມ ຫຼືເປັນໃຈນັ້ນເອງ. ຈັ່ງຊັ້ນກາຍກັບໃຈສອງຢ່າງນີ້ ວ່າໂດຍຫຍໍ້ ບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນ. ໃຫ້ເຫັນຢ່າງນີ້ ນັ້ນບໍ່ແມ່ນຂອງເຮົາ ໄມ່ໃຊ່ຂອງເຮົາ. ເຮົາບໍ່ເປັນນັ້ນ ເຮົາໄມ່ເປັນນັ້ນນະ. ນັ້ນບໍ່ແມ່ນຕົວຕົນຂອງເຮົາ ນັ້ນໄມ່ໃຊ່ຕົວຕົນຂອງເຮົາ. ຕ້ອງເບິ່ງຢ່າງນີ້ຕະຫຼອດ ເຫັນຢ່າງນີ້ຕະຫຼອດ. ເວທະນາກໍຄືກັນ ສັນຍາ ສັງຂານ ວິນຍານກໍເປັນຢ່າງດຽວກັນ. ເພິ່ນຈະວ່າໃຫ້ແທງທະລຸປຸໂປ່ງໃນຂັນຫ້ານີ້ ມ້າງອັດຕາໃຫ້ມັນອອກໄປ. ຄວາມວ່າເປັນຕົວຕົນນະ ເປັນເຮົາ ເປັນຕົວເຮົານັ້ນ ອັດຕະນິຍາ ມ້າງໃຫ້ມັນແຕກ ໃຫ້ເຫັນວ່າບໍ່ແມ່ນຕົວເຮົາ ບໍ່ແມ່ນຂອງເຮົາຕະຫຼອດເວລາ. ຈັ່ງແມ່ນສັງໂຍດຂໍ້ທີໜຶ່ງ ຈັ່ງລະໄດ້ ລະສັກກາຍະທິດຖິ. ຕົວຜູ້ອື່ນກໍຄືກັນ ຄົນອື່ນຄືກັນ ບໍ່ມີຄວາມໝາຍແຫ່ງຄວາມເປັນຕົວຕົນ. ວັດຖຸສິ່ງຂອງໃດໆຄືກັນເນາະ. ຕໍ່ມາ ວິຈິກິດສາ ຄວາມລັງເລສົງໄສ. ໂຕນີ້ເຂົ້າໃຈຍາກ ເພາະຫາບ່ອນອະທິບາຍໄດ້ໜ້ອຍ ວ່າສົງໄສອີ່ຫຍັງ. ມີພະພຸດທະທາດເພິ່ນອະທິບາຍ ບໍ່ແລ້ວໄປເບິ່ງແລ້ວສົງໄສໃນພະລັດຕະນະໄຕນີ້ເອງ, ສົງໄສໃນພະພຸດ, ສົງໄສໃນພະທຳ, ສົງໄສໃນພະສົງ. ພະພຸດທະເຈົ້າມີຈິງບໍ່? ຕັດສະຮູ້ຈິງບໍ່? ບໍລິສຸດ ຫຼືເປັນບໍລົມສາສະດາ ຕັດສະຮູ້ແທ້ ທຳໄດ້ແທ້ບໍ່ນໍ? ມີອີ່ຫຼີບໍ່? ຈັ່ງຊີ້. ອັນນີ້ລັກສະນະສົງໄສພະພຸດທະເຈົ້າ. ສົງໄສໃນພະທຳ ວ່າພະທຳຄຳສອນທີ່ພະພຸດທະເຈົ້າຊົງເອົາມາເທດມາສັ່ງສອນໄວ້ນີ້ ມັນດີແທ້ບໍ່? ປະຕິບັດແລ້ວຊິຮູ້ແຈ້ງທຳ ບັນລຸທຳ ນຳຕົນໃຫ້ພົ້ນທຸກໄດ້ແທ້ບໍ່? ອັນນີ້ສົງໄສ. ໝວດທີ່ວ່າທີ່ເພິ່ນສອນເລື່ອງບາບເລື່ອງບຸນ ທີ່ເພິ່ນກ່າວໄວ້ເລື່ອງກຳ ເລື່ອງການໃຫ້ຜົນຂອງກຳຕ່າງໆນານາ ມັນມີອີ່ຫຼີບໍ່? ຈັດຢູ່ໃນນີ້ເບິດ ວິຈິກິດສານະ. ບັດນີ້ສົງໄສໃນພະສົງ, ພະສົງຜູ້ປະຕິບັດດີ ປະຕິບັດຊອບ, ຜູ້ບັນລຸທຳ, ຮູ້ແຈ້ງທຳ, ເປັນໂສດາ ສະກິທາຄາ ອະນາຄາ ອະລະຫັນ ມີຈິງບໍ່? ມີແທ້ບໍ່? ບໍ່ສົງໄສນະ. ຄັນຍັງສົງໄສແລ້ວບໍ່ແມ່ນພະໂສດາບັນ. ປຸຖຸຊົນນີ້ສົງໄສແນ່ນອນນະ. ບາບມີອີ່ຫຼີບໍ່ນໍ? ບຸນມີອີ່ຫຼີບໍ່ນໍ? ນີ້ສົງໄສ. ນະລົກສະຫວັນເພິ່ນສອນໄວ້ມັນມີຈິງບໍ່? ຈັ່ງຊັ້ນເຮົາຕັດຄວາມສົງໄສ ໂດຍການພິຈາລະນາໃຫ້ລະອຽດໃນທຳຄຳສອນພະສາສະດາ ຈັດເປັນ ເອີ້ນວ່າທຳມານຸສາລີ. ຖ້າຕັດຄວາມສົງໄສໂດຍການເຊື່ອໝັ້ນໃນຄຳສອນພະສາສະດາ, ອັນນີ້ບໍ່ຕ້ອງຫາພິສູດຫຍັງຫຼາຍ, ບໍ່ຕ້ອງໃຊ້ປັນຍາພິຈາລະນາຫຍັງຫຼາຍ, ເຊື່ອຕາມເລີຍ. ຕາມໃຜ? ເຊື່ອພະພຸດທະເຈົ້າຊົງສອນ ເອີ້ນວ່າຕະຖາຄະຕະໂພທິສັດຖາ ເຊື່ອປັນຍາເຄື່ອງຕັດສະຮູ້ຂອງພະພຸດທະເຈົ້າ. ພະພຸດທະເຈົ້າຕັດສະຮູ້ ພະພຸດທະເຈົ້າຊົງຮູ້ຊົງເຫັນດ້ວຍທິບພະຈັກຂຸ ດ້ວຍຍານ ດ້ວຍປັນຍາຂອງພະອົງ. ເພິ່ນມີທິບພະຈັກຂຸ ມີທິບພະໂສຕະ ມີຈຸຕຸປະປະຕະຍານ ມີເຈໂຕປະລິຍະຍານ. ເພິ່ນຮູ້ສັດຈຸຕິ ການເກີດການຕາຍຂອງສັດທັງຫຼາຍໄດ້. ເປັນເພາະກຳຢ່າງໃດ ເຂົາຈະຕ້ອງມາເກີດເປັນຢ່າງນີ້ ອະນາຄົດເຂົາຈະເປັນຢ່າງນັ້ນຢ່າງນັ້ນ ນັບຊາດບໍ່ຖ້ວນ ເພິ່ນຮູ້ໝົດ. ແລະ ຄຳສອນພະພຸດທະເຈົ້າ ທີ່ພະອົງຊົງມາເທດມາສອນ ບໍ່ແມ່ນເພິ່ນແຕ່ງເລື່ອງຂຶ້ນມາ ເຊັ່ນ ແຕ່ງເລື່ອງນະລົກ ຄວາມເປັນເປດ ສັດເດຍລະສານ ອະສຸລະກາຍ ບໍ່ແມ່ນແຕ່ງມາເພື່ອຂົ່ມຂູ່ໃຫ້ຄົນຢ້ານກົວຕໍ່ບາບແລ້ວບໍ່ທຳບາບ. ພະອົງຊົງຮູ້ຊົງເຫັນໂດຍຄວາມເປັນຈິງທຸກປະການ. ຄັນມາຕົວະ ມາແຕ່ງຂຶ້ນເລື່ອງຂຶ້ນ ແຕ່ງນິຍາຍຂຶ້ນ ກໍຕົວະຄົນແຫຼະເນາະ. ພະພຸດທະເຈົ້າຊິມາຕົວະຄົນ ເພິ່ນຊິໄປຕົວະໃຜ? ນັ້ນ ຫຼືວ່າບໍ່ແມ່ນເພິ່ນແຕ່ງເລື່ອງສະຫວັນ ເລື່ອງພົມ ເລື່ອງນັ້ນ ຄວາມສຸກໃນສຳປະລາຍະພົບເປັນຢ່າງນັ້ນຢ່າງນີ້ ມາຍົວະໃຫ້ຄົນທຳບຸນ ບໍ່ແມ່ນ. ສິ່ງທີ່ພະອົງຊົງຮູ້ເປັນຄວາມຈິງ, ສະຫວັນທີ່ເປັນພົບພູມມີຈິງ, ພົມມະໂລກທີ່ເປັນພົບເປັນພູມມີຈິງ ນະ. ເພິ່ນເຫັນກຳ ແລະ ຜົນຂອງກຳໃຫ້ແກ່ສັດເປັນໄປຕ່າງໆນານາ, ເພາະກຳອັນໃດເຄີຍທຳໄວ້ຢ່າງໃດ ແລະ ຈະເປັນໄປຢ່າງໃດ ເພິ່ນເຫັນເບິດ. ການຈຸຕິ ການອຸບັດຂອງສັດທັງຫຼາຍໄດ້. ນີ້ເຮົາເຊື່ອພະພຸດທະເຈົ້າອົງນີ້ ຈົບ ຕັດບັນຫາໄປໄດ້ເລີຍ. ຄັນເຂົາຖາມວ່າ ເຂົາຊິມາສໍ້ສົນນະ ທ່ານເຫັນບໍ່ ນະລົກຢູ່ໃສ? ສະຫວັນເປັນຈັ່ງໃດ? ຄົນຜູ້ນີ້ເກີດມາເປັນຈັ່ງຊີ້ ເພາະກຳອັນໃດ? ທ່ານຮູ້ໄດ້ບໍ່? ບໍ່ຮູ້. ທ່ານເຫັນບໍ່? ມີຕາທິບຫູທິບເຫັນບໍ່? ບໍ່ມີ. ເອົ້າ ອັນເຈົ້າຄືເຊື່ອແທ້? ຂ້ອຍເຊື່ອພໍ່ຂ້ອຍ ເຊື່ອບິດາຂອງເຮົາ ຄືພະສຳມາສຳພຸດທະເຈົ້າ. ເພິ່ນບໍ່ແມ່ນຊິແຕ່ງເລື່ອງມາຕົວະຄົນ, ຂ້ອຍເຊື່ອເພິ່ນພຸ້ນ. ເຮົາບໍ່ມີຕາທິບ ເໝືອນຄົນຕາບອດ. ດວງຕາເວັນຂຶ້ນເຕັມຟ້າ ເຮົາກໍບໍ່ເຫັນ ເພາະຕາມັນບອດ, ບໍ່ມີເຄື່ອງດູ ແມ່ນບໍ່? ບໍ່ມີຕາໄວ້ເບິ່ງໄວ້ດູ. ເຂົາວ່າສີຂຽວ ຄົນຕາດີມາບອກສີຂຽວ ສີເຫຼືອງ ສີແດງມີຈິງ, ດວງຈັນດວງອາທິດມີຈິງ. ຄົນຕາບອດກໍ ເອີ ແມ່ນຄວາມເຈົ້າ, ເຈົ້າມີຕາດີ, ເຈົ້າມີຕາເບິ່ງ, ຂ້ອຍກໍເຊື່ອຕາມເຈົ້າ. ຄັນຕາບອດມິດສາທິດຖິ ໂອ້ຍ ຢ່າມາເວົ້າ, ຂ້ອຍບໍ່ເຫັນ, ຂີ້ຕົວະ ເຫັນບໍ່? ນີ້ ກະຊັ້ນເຮົາເປັນຜູ້ຕາບອດທີ່ມີສຳມາທິດຖິ ກໍເຊື່ອຕາມເພິ່ນຜູ້ຮູ້ ເພິ່ນຜູ້ເຫັນ. ຜູ້ຮູ້ຜູ້ເຫັນອັນສູງສຸດ ບໍ່ມີຜູ້ໃດສະເໝີເໝືອນ ກໍຄືພະສຳມາສຳພຸດທະເຈົ້າ. ຈົບເລີຍ. ເຂົາຢາກມາຖຽງເອົາແພ້ເອົາຊະນະ ກໍໃຫ້ເຂົາຊະນະໄປ, ແຕ່ເຮົາເຊື່ອພະພຸດທະເຈົ້າບໍ່ຫວັ່ນໄຫວ. ນີ້ ນັ້ນແຫຼະເອີ້ນວ່າສັດທາຕັ້ງໝັ້ນບໍ່ຫວັ່ນໄຫວເດ້. ຄວາມສົງໄສໝົດໄປ. ນີ້ເອີ້ນວ່າລະວິຈິກິດສາ ຄວາມລັງເລສົງໄສ ລະໄດ້ສັງໂຍດຂໍ້ທີສອງ. ຂໍ້ທີສາມ ສີລະພັດຕະປະລາມາດ ລະຄວາມຖືສິນພົດ ຮີດຄອງດ້ວຍຄວາມງົມງາຍ. ວ່າງ່າຍໆວ່າລະຄວາມງົມງາຍເສຍໄດ້ ຂໍ້ສຸດທ້າຍນີ້ ເພາະບໍ່ໄປຖືມຸງຄຸນ ຕື່ນກ່າວມຸງຄຸນພາຍນອກ ເດຍລະສານວິຊາ ບໍ່ໄປໄຫວ້ຕົ້ນໄມ້ ພູເຂົາ ແຜ່ນດິນອີກແລ້ວນະ ເພາະເພິ່ນມີສັດທາຕັ້ງໝັ້ນໃນພະພຸດ ພະທຳ ພະສົງຫັ້ນເດ້. ເພິ່ນຍັງຊິໄປຫາໄຫວ້ແນວອື່ນຢູ່. ວກເຮົາບາງເທື່ອກໍເປັນຕາຢາກຫົວ ຄັນຟັງໄປຟັງມາ ເຫັນເຂົາເຈົ້າໃຫ້ພອນກັນ. ຂໍນ້ອມລະນຶກເຖິງຄຸນພະພຸດ ພະທຳ ພະສົງ ແລະ ສິ່ງສັກສິດໃນສາກົນລະໂລກ. ໂຖ ໂຖ ພະພຸດ ພະທຳ ພະສົງຍັງບໍ່ພໍ ຍັງເອົາໝົດສັກສິດໃນສາກົນລະໂລກເນາະ. ສະແດງວ່າຊິເອົາທຸກຢ່າງມາເປັນທີ່ເພິ່ງເລີຍ. ນັ້ນແຫຼະບົ່ງບອກວ່າ ພຽງພະລັດຕະນະໄຕຍັງບໍ່ພໍ ຈະຫາເຄື່ອງຊ່ວຍອັນອື່ນມາອີກ ຈົນວ່າສິ່ງສັກສິດໃນສາກົນລະໂລກ. ເຫັນບໍ່? ນັ້ນແຫຼະ ມັນຈະເອົາສິ່ງສັກສິດອັນອື່ນມາເຕັມໄວ້ໃນວັດໃນວາໃນສາສະໜາຂອງເຮົາ. ສິ່ງແປກປອມເຫຼົ່ານັ້ນຈຶ່ງຫຼັ່ງໄຫຼມາ. ນັ້ນ ນີ້ ນັ້ນໃດ ກະລະສັງໂຍດສາມປະການນີ້ໄດ້ ເປັນພະໂສດາບັນ. ຈະປະຕິບັດລຳບາກ ປະຕິບັດສຳບາຍປານໃດກໍຢ່າ ຕ້ອງລະສັງໂຍດເຫຼົ່ານີ້ໃຫ້ໄດ້ກ່ອນ. ຄັນຊັ້ນກໍຍັງບໍ່ເປັນພະໂສດາບັນ, ຍັງບໍ່ໄດ້ດວງຕາເຫັນທຳ, ຍັງບໍ່ເຂົ້າສູ່ກະແສແຫ່ງພະນິບພານ, ເອີ້ນວ່າຍັງເປັນປຸຖຸຊົນ ແລະ ບໍ່ພົ້ນໄປຈາກອະບາຍ ທຸກຄະຕິ ວິນິບາດ ນະລົກ ໄດ ແລະ ຍັງຈະທ່ອງທ່ຽວໃນວັດຕະສົງສານນັບຊາດບໍ່ຖ້ວນ. ແຕ່ພະໂສດາບັນນັບໄດ້ແລ້ວ ຂຶ້ນຢູ່ກັບອິນຊີອ່ອນແກ່ກວ່າກັນ. ປະເພດທີໜຶ່ງ ເອກະພີຊີ ກັບມາອີກຄັ້ງດຽວ. ປະເພດທີສອງ ໂກລັງໂກລະ ເກີດອີກສາມຊາດ. ໃນລະຫວ່າງໜຶ່ງຊາດ ສາມຊາດນີ້ ຢູ່ແຕ່ພົມ ມະນຸດ ກັບເທວະດາເທົ່ານັ້ນ ບໍ່ຕົກອະບາຍອີກເລີຍ. ແລະ ປະເພດທີສາມ ອິນຊີອ່ອນກວ່າໝູ່ ສະຕັກຂະຕຸປະລະມະ ເກີດອີກເຈັດຊາດເທົ່ານັ້ນ. ນີ້ ມັນທຳວັດຕະສົງສານໃຫ້ສັ້ນເຂົ້າ. ປຸຖຸຊົນນັບບໍ່ໄດ້ເລີຍ ຈະຕ້ອງທ່ຽວໄປໃນວັດຕະສົງສານ ຂຶ້ນໆລົງໆ ຕົກນະລົກ ຂຶ້ນສະຫວັນ ເປັນສັດເດຍລະສານ ເປດ ອະສຸລະກາຍ ເປັນມະນຸດ ວົນວຽນຢູ່ນັບຊາດບໍ່ໄດ້ ເປັນອະເນກະຊາດ ຫຼື ອະສົງໄຂພຸ້ນນະ. ນີ້ເຫັນບໍ່? ຕ້ອງໂຍງໃຫ້ເຫັນໃນນັ້ນ ກໍຊັ້ນເຮົາຊິເຫັນແຕ່ວ່າ ໂອ້ຍ ຮັບສິນທຳມະດາ ໄຫວ້ພະທຳມະດາ ເຮັດທຳມະດາ ແຕ່ມັນຍັງບໍ່ໄດ້ເຂົ້າເຖິງອີ່ຫຼີ ບໍ່ມີຄວາມຕັ້ງໝັ້ນ ຍັງຫວັ່ນໄຫວຄອນແຄນ ແລະກໍເຮັດພໍລູບໆຄຳໆໄປ ພໍເປັນປະເພນີ ລະນຶກໄດ້ຍາມໃດກໍເຮັດຮັກສາ ລະນຶກບໍ່ໄດ້ກໍພັ້ງເຜີ ກໍເຮັດລ່ວງເກີນສິນໄປ ຍາມມີແນວຫຼໍ້ໃຈກໍເອົາມັນແດ່ ຍາມໝູ່ສັງສັນ ຫ້ວຍ ຊວນໄປກິນເຫຼົ້າກິນເບຍກໍເອົາແດ່ແລ້ວເວີຍ ວ່າ ໄປພໍ້ອາຫານແນວຕົວເອງມັກ ຫ້ວຍ ໄປຊື້ມາຂ້າມາແກງກິນຄືເກົ່າແຫຼະ ເຫັນບໍ່ແມ່ອອກ? ຍາມຈິລໍອອກ ເອົາຈິລໍມາຂົ້ວ ແມງກີນູນ ນີ້ ຂ້າສັດອີກແລ້ວເດ້ ອັນນັ້ນ ໂອ້ຍ ມັນອົດບໍ່ໄດ້ ເພາະວ່າເຫັນກົບໂຕບັກໃຫຍ່ເດ້ ເອົາມາຂ້າ ອອມກົບໂລດແນ່. ມັນລະບໍ່ແມ່ນຕັ້ງໃຈຊິງົດເວັ້ນອີ່ຫຼີນະ ທັງໆທີ່ສະຖານະເຮົານັ້ນພໍມີພໍກິນ ພໍຫາຊື້ແນວມັນຕາຍ ບໍ່ຕ້ອງໄປຂ້າເອງໄດ້ ກໍຍັງເອົາມາຊື້ໂຕມັນເປັນມາຂ້າກິນຢູ່ ກໍສະແດງວ່າເຈົ້າບໍ່ໄດ້ເຈດຕະນາທີ່ງົດເວັ້ນໃຫ້ມັນໄດ້ອີ່ຫຼີ ເພື່ອຄວາມບໍ່ມີເວນ ບໍ່ມີໄພ ບໍ່ມີຄວາມບຽດບຽນ ຄືດັ່ງກ່າວມາ ຍັງເວັ້ນຂາດບໍ່ໄດ້ນະ. ຄັນເວັ້ນຂາດບໍ່ໄດ້ ຍັງລ່ວງສິນແມ້ນແຕ່ຂໍ້ດຽວ ກໍເປັນໂສດາບັນບໍ່ໄດ້ ເພາະວ່າໂສດາບັນຈະບໍ່ລ່ວງສິນຫ້າອີກເລີຍ. ນີ້ ເຫັນບໍ່? ແລ້ວເຮົາຊິພາກພຽນປະຕິບັດແນວໃດ? ອັນນີ້ບໍ່ຕ້ອງກ່າວແຕ່ຍາດແຕ່ໂຍມແລ້ວ ແມ້ແຕ່ພະສົງສາມະເນນ ແມ່ຂາວແມ່ຊີກໍຄືກັນ ນະ ກໍເອົາເປັນເຄື່ອງພິສູດໄດ້ຄືກັນ ໃນສິນຫ້າເບື້ອງຕົ້ນນີ້ແຫຼະ ນະ ບໍ່ແມ່ນທຳມະດາເດ້ນະ ເດີ. ມາເບິ່ງເຂົ້າໄປເລິກໆ ແລ້ວ ໂອ້ ມັນບໍ່ແມ່ນງ່າຍປານໃດ ເພາະເຮົາບໍ່ໄດ້ຕັ້ງໃຈເຮັດອີ່ຫຼີອໍຫຼໍ ເອົາຈິງເອົາຈັງອີ່ຫຼີ ເພື່ອຫວັງມັກຜົນແທ້ໆ. ຈັ່ງຊັ້ນມັນຈຶ່ງຍັງຫ່າງໄກ. ເພິ່ນຈຶ່ງວ່າຜູ້ທີ່ບັນລຸນະມັນມີໜ້ອຍ, ຜູ້ບໍ່ບັນລຸນະມີຫຼາຍເດ້. ຜູ້ບັນລຸທຳເປັນໂສດາບັນກໍມີຫຼາຍ, ແຕ່ບັນລຸສະກິດາຄາກໍມີໜ້ອຍກວ່າ. ແນ່ນອນອັນນີ້ນະ, ຜູ້ບັນລຸທຳສູງເທົ່າໃດແຮ່ງໜ້ອຍລົງ. ອະນາຄາມີກໍມີຫຼາຍກວ່າ, ພະສະກະທາຄາມີມີຫຼາຍກວ່າ, ພະອະນາຄາມີມີໜ້ອຍກວ່າ, ພະອະນາຄາມີມີຫຼາຍກວ່າ, ພະອະລະຫັນກໍມີໜ້ອຍກວ່າ, ພະອະລະຫັນກໍມີຫຼາຍກວ່າ, ພະປັດເຈກະພຸດທະເຈົ້າກໍມີໜ້ອຍກວ່າ. ຜູ້ບັນລຸເປັນປັດເຈກະພຸດທະເຈົ້າມີຫຼາຍກວ່າ, ຜູ້ບັນລຸເປັນພະພຸດທະເຈົ້າມີອົງດຽວ. ເບິ່ງດູ ເຫັນບໍ່? ຈັ່ງຊັ້ນ ປຸຖຸຊົນນີ້ກໍມີຫຼາຍກວ່າພະອະລິຍະເຈົ້າແນ່ນອນ. ສົມມຸດຕິສົງມີຫຼາຍກວ່າພະອະລິຍະສົງແນ່ນອນນະ. ແຕ່ກໍຢ່າໄປຄຽດໄປຊັງ ຜູ້ຍັງພາກພຽນຍັງເຮັດບໍ່ໄດ້ກໍ ມີແຕ່ວ່າເຮົາກໍສົງສານ ແຕ່ເຮົາກໍພາກພຽນໄປ ປະຕິບັດໄປ ນັ້ນແຫຼະ ເອົາຈິງເອົາຈັງ ມັນຈັ່ງຊິເຖິງໄດ້ ຫຼືຍັງບໍ່ເຖິງກໍໃຫ້ມັນເຂົ້າຮ່ອງເຂົ້າຮອຍ ໃຫ້ມັນໃກ້ເຂົ້າໄປ ເອີ້ນວ່າ ຄັນແມ່ນໃນຄວາມເປັນພະໂສດາບັນ ກໍເອີ້ນວ່າຈະເລີນໂສດາປັດຕິມັກ ບຳເພັນໂສດາປັດຕິມັກ ເພື່ອໂສດາປັດຕິຜົນ ເດີນຕາມມັກເພື່ອຜົນ. ແຕ່ຄັນມັກເຮົາກໍບໍ່ເດີນ ຜົນມັນກໍບໍ່ແຮ່ງໄກນະ. ທາງມີຢູ່ແຕ່ບໍ່ເດີນ ພະພຸດທະເຈົ້າສອນໄວ້ໝົດແລ້ວນະ. ນັ້ນແຫຼະ ບາງເທື່ອເຮົາປະຕິບັດລຳບາກ ເອົາເປັນເອົາຕາຍ ບັດຖາມວ່າປະຕິບັດເພື່ອລະອີ່ຫຍັງກ່ອນ ບໍ່ຮູ້ ໄມ່ຮູ້ ຫຼືບາງບ່ອນເຮັດໄປເຖີດ ແລ້ວຈະບັນລຸເອງ ເພາະວ່າ ເອົາ ເຮັດອີ່ຫຍັງ ລະອີ່ຫຍັງລະບາດນີ້ ລະອັນໃດກ່ອນ ບໍ່ຈັກ. ເຮັດເອົາເປັນເອົາຕາຍ ແຕ່ລະສັງໂຍດຍັງບໍ່ໄດ້ ກໍຍັງເປັນປຸຖຸຊົນຢູ່ນັ້ນເອງ. ໄດ້ບໍ່ບຸນ? ໄດ້ ເຂົ້າຊານ ເຂົ້າສະມາບັດ ຈະເລີນສະມາທິ ໄດ້ຊານ ໄດ້ອະພິນຍາ ໄດ້ສະມາບັດ ໄດ້ບຸນບໍ່? ໄດ້ ພຸ້ນ ໄປເກີດພົມມະໂລກພຸ້ນ ແຕ່ວ່າບໍ່ພົ້ນໄປຈາກອະບາຍ ເບິດບຸນໃນພົມມະໂລກ ບາບໄລ່ເວນທັນກໍໄປຕົກໝໍ້ນະລົກ ກໍບໍ່ອຶດ. ມີໃນສູດໜຶ່ງ ເທວະດາທີ່ຈຸຕິແລ້ວໄປເກີດເປັນເທວະດາອີກມີໜ້ອຍ ໄປຕົກອະບາຍມີຫຼາຍກວ່ານະ. ເທວະດາຈຸຕິແລ້ວຈະມາເກີດເປັນມະນຸດມີໜ້ອຍ ໄປຕົກອະບາຍຫຼາຍກວ່າຫັ້ນ. ເບິ່ງຄວາມໄມ່ອອກເດ້ ເປັນຕາຢ້ານເດ້. ມະນຸດກໍຄືກັນ ຊິໄດ້ກັບເປັນມະນຸດອີກມີໜ້ອຍ ແຕ່ໄປຕົກອະບາຍຫຼາຍກວ່ານະ. ໄດ໋ ຈັ່ງຊັ້ນເຮົາທັງຫຼາຍກໍພາກພຽນເດີ ປະຕິບັດເອົາ ສຶກສາຫຼັກທຳວິໄນຂອງພະສາສະດາ ໃນຫຼັກປະລິຍັດໃຫ້ເຂົ້າໃຈ ແລ້ວນຳມາພິຈາລະນາ ນຳມາປະຕິບັດທຳສົມຄວນແກ່ທຳ ເຮົາກໍຈະຈະເລີນໃນທຳຍິ່ງໆຂຶ້ນໄປເນາະ ເພື່ອຂັດເກົາອາສະວະກິເລດໃຫ້ເບົາບາງ ຕະຫຼອດໝົດໄປຈາກຂັນທະສັນດານ ຈົນຕາບເທົ່າເຖິງຄວາມພົ້ນທຸກ ຄືພະນິບພານພຸ້ນເທີ້ນ. ສາທຸ. ກາບຂອບພະຄຸນໃນຄວາມເມດຕາຂອງພະເດດພະຄຸນພໍ່ທ່ານໃຫຍ່ ສົມບູນ ສິລິປັນໂຍເນາະ ກໍໄດ້ ທີ່ໄດ້ມາເມດຕາໃຫ້ທຳມະເປັນທານໃນມື້ນີ້. ກະພວກຂ້ານ້ອຍໃນນາມເຈົ້າພາບ ແລະກະແມ່ອອກພໍ່ອອກທີ່ຢູ່ເມືອງໄທ